ທັບແລ້ວທຸກຄົນເອີຍ. ເອົາແລ້ວ ມາເຫິງປານໃດນາຍພານອັນນີ້ຮະ? ມາເຫິງປານໃດ? ມາ 6 ໂມງ ຍ່າງມາເລີຍ. ອໍ ມານຫຍັງແຫຼະ? ໄດ້ເຫັນ. ໃສເຫັນ? ນີ້ ຈັ່ງວ່ານາຍພານຂອງແທ້. ເບິ່ງ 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 ຂໍລູບມືແດ່ໜ້ອຍໜຶ່ງ. ໂອ້ກຸຍ ມັນຕ້ອງແບບຊີ້ແໝ ທີມງານຄົນຫາກິນທຸກຄົນເອີຍ. ໂອ້ຍ ຕັບອີເຫັນທຸກຄົນ. ຊິໄປກ້ອຍໜ້ອຍ ສົດກິນແມ່ນແລ້ວ. ໂອ້ໂທ້ ມາທຸກຄົນ ກິນໜັງກອບມັນແລ້ວກໍກິນຕັບມັນອີກນີ້. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳຄືນນະ. ຕອນນີ້ບ່າວສັນຍາຊິໄປນອນຖະໜົນຫົນທາງທຸກຄົນເອີຍ ເພາະວ່າຫວ່າງມາມື້ເວັນນີ້ ເຫັນມັນດຸດເປັນເຖື່ອນເປັນເຖື່ອນ ບັກເວີທຸກຄົນ ຫຼືວ່າບັກທອກໃຫຍ່ນະ. ເຮົາໄດ້ໄປນອນຕາມຖະໜົນຫົນທາງນີ້ ບໍ່ໄດ້ໄປຄົນດຽວທຸກຄົນ ໄປສອງຄົນນະມື້ນີ້ ແຕ່ວ່ານອນຄົນລະເສັ້ນທາງກໍວ່າແມ່ນ ນອນຄົນລະບ່ອນກໍວ່າແມ່ນ. ໄດ້ໄປກັບພານໃໝ່ເພິ່ນທຸກຄົນເອີຍ ພານເປົາເພິ່ນນະ. ແຕ່ພານເປົານີ້ຈະໄດ້ຢູ່ກັບເຮົານີ້ຄືໄກເຕີບທຸກຄົນ ຄົນລະເສັ້ນທາງກໍວ່າແມ່ນນະ. ໄປລຸ້ນນຳກັນທຸກຄົນ. ມັນດຸດຕາມຫົນທາງນີ້ທຸກຄົນ ນີ້ ແມ່ນໝົດເລີຍນະ. ບໍລິເວນນີ້ແຕກຖີບເລີຍທຸກຄົນເອີຍ. ພີ້ ພີ້ ຊິໃຫ້ນາຍພານນີ້ຢູ່ຕົ້ນນີ້ທຸກຄົນ ຢູ່ຕົ້ນນີ້ເດີນາຍພານເດີ ຢູ່ຕົ້ນນັ້ນກັບງ່ານັ້ນທຸກຄົນ. ເຮົາຊິໄປຢູ່ທາງພຸ້ນ ປ່ອຍໂຕນັ້ນ ເຮົາຊິໄປຢູ່ນະ. ເພິ່ນຊິຂຶ້ນແລ້ວທຸກຄົນ. ຂຶ້ນຕອນນັ້ນກໍໄດ້ ຂຶ້ນໄປຜູກເປ້ນະ. ເດືອນກໍເລີ່ມອອກແລ້ວ. ໂອ້ ເອົາ ຍັງນຳບຶດເທິງເກີບ ເກີບກໍບໍ່ຖອດ. ເອົາດີໆເດີນາຍພານ. ເອົາສູງໆໂລດ ມັນຈັ່ງບໍ່ໄດ້ຍິນລະຫັດ. ຢູ່ຫວ່າງສະເໝີພຸ້ນແຫຼະ. ຢຽບຫັ້ນເລີຍ. ເຢີມ ຜູກບາດນີ້ ຜູກໂຕນີ້. ຜູກໃນມື ເອົາໄປໃສ່ງ່າໂຕນັ້ນ ຜູກໃນມືນີ້ກ່ອນ. ຜ້າຫົ່ມກະຫຳຄ້າງໄວ້. ຜູກແລ້ວທຸກຄົນເອີຍ. ໂອເຄບໍ່ສ່ຳນັ້ນ? ຄັກແລ້ວ ຄັກແລ້ວບາດນີ້. ພົດໄມ້ຢ່າຫັກລົງຫຼຸມເດີ ພົດໄມ້ຫັ້ນຫັກລົງທຳມະດາ ຫັກໃຫ້ມັນໂນ້ມລົງ ແຕ່ບໍ່ຫັກລົງຂີ້ດິນ. ພໍບໍ່ໃຫ້ເຈົ້ານອນ ບໍ່ໃຫ້ໃບໄມ້ມັນຕີງເດ້. ທາງເພິ່ນຂຶ້ນອູ່ເປັນທີ່ຮຽບຮ້ອຍທຸກຄົນ ທາງເຮົາກໍຊິໄດ້ພຸ້ນແຫຼະ ຜູກຕໍ່ໄປພຸ້ນແຫຼະນະ ເພາະວ່າຢູ່ຫ່າງໆກັນກໍວ່າແມ່ນ ຄົນລະເສັ້ນທາງທຸກຄົນເອີຍ. ຮອດຕົ້ນໄມ້ເຮົາຊິຜູກແລ້ວນະທຸກຄົນ ກໍຄືຕົ້ນນີ້ເຮົາຊິຜູກ ຜູກໃສ່ກັບເຄືອເລີຍ ເພາະວ່າເຮົາໄດ້ອອກຈາກລາວກໍໄກເຕີບແລ້ວທຸກຄົນເອີຍ. ເຮົາຊິໄດ້ນອນນີ້ແຫຼະນະ ລໍລຸ້ນນຳກັນວ່າຊິເປັນຈັ່ງໃດທຸກຄົນ. ຂຶ້ນເປັນທີ່ຮຽບຮ້ອຍແລ້ວທຸກຄົນ ມີແຕ່ວ່າລໍລຸ້ນນຳກັນ ມັນຫຼຸດຖະຫຼົ່ມໃນແຕກຖີບເລີຍທຸກຄົນເອີຍ. ທາງນາຍພານເພິ່ນກໍຢູ່ທາງພຸ້ນທຸກຄົນ ເຮົາຢູ່ໝ່ອງນີ້ນະ ມີແຕ່ວ່າລໍລຸ້ນນຳກັນເລີຍນະ ໃນຄ່ຳຄືນນີ້. ບໍ່ເຫັນຈ້ອຍທຸກຄົນເອີຍ. ຕອນນີ້ກໍ 3 ໂມງແລ້ວນະ 3 ໂມງປາຍ. ບ່າວສັນຍາກໍຊິລົງກ່ອນ ເພາະວ່າຊິເລາະໄປຖຽງນານ້ອຍພຸ້ນແຫຼະທຸກຄົນ. ເຮົາກໍຊິໄດ້ໄປຫາຕໍ່ໄກ່ແຕ່ເດິກໆນະ. ຕອນນີ້ 3 ໂມງ 16 ນາທີທຸກຄົນ. ໄປ ບາດນີ້ຊິແກ້ອູ່ແກ້ເປ້ກ່ອນທຸກຄົນເອີຍ. ຜູກເປ້ແລ້ວກໍຂີ້ຄ້ານແກ້ເດ້ທຸກຄົນເອີຍ. ມັນສູງແຮງເລີຍພຸ້ນນະ. ໂອ້ ເພື່ອຊິຂຶ້ນໄປແກ້ໄດ້. ໄປທຸກຄົນ ບາດນີ້ຊິເດີນທາງກ່ອນນະ. ບໍ່ຮູ້ວ່ານາຍພານເພິ່ນເມືອແລ້ວຫຼືຍັງ. ເປັນຈັ່ງໃດນາຍພານ ເຫັນຢູ່ບໍ່? ຮະ? ງຽບ ບໍ່ມີວີ່ແວວເລີຍ. ລົງມາ ລົງມາ ລົງມາ. ໂອ້ຍ ທຸກຄົນເອີຍ ຂຶ້ນສູງອີ່ຫຼີລໍນະ. ຕອນນີ້ 3 ໂມງ 16 ນາທີ. ບາດນີ້ກໍມີແຕ່ຊິໃຫ້ນາຍພານເພິ່ນແກ້ເປ້ລົງໂລດໄດ໋ທຸກຄົນເອີຍ. ມັນບໍ່ເຫັນແຫຼະນະ. ຊິໄປບໍ່ມຸມຕົ້ມກຸ້ງເຈົ້າແລ້ວອັນນີ້ຫາ. ເມື່ອນີ້ຊິໄປເບິ່ງຕົ້ມກຸ້ງເພິ່ນ. ເພິ່ນວ່າ ອັນ ບ່າວສັນຍາເອີຍ ວ່າຕອນເດິກໆນີ້ກໍຢາມກໍໄດ້ໄດ໋ວ່າ ຄັນເມື່ອນີ້ຢາມບໍ່ເຫັນນີ້ ຊິໃຫ້ເພິ່ນລົງໄປຫາງົມປາທຸກຄົນເອີຍ. ອ້າວ ບາດນີ້ ຫຼັງຈາກເພິ່ນລົງມາແລ້ວ ເຮົາກໍຊິໄດ້ເດີນທາງເລີຍທຸກຄົນເອີຍ. ໂອ້ຍ ພົກໄປໃດກໍບໍ່ເຫັນ ມິດອິມຊິມຢູ່ ໄດ້ຍິນແຕ່ໝາກໄມ້ຕົກບລັອກປອກແປກ ບໍ່ຮູ້ວ່າໝາກຫຍັງທຸກຄົນ. ກໍເລີຍວ່າ ເອົ້າ ເບິ່ງໂມງ 3 ໂມງແລ້ວ ລົງຊະ ຊິໄປຫາຕໍ່ໄກ່ດີກວ່ານະ. ມາຮອດທັບແລ້ວທຸກຄົນເອີຍ. ເອົາແລ້ວ ມາເຫິງປານໃດນາຍພານອັນນີ້ຫາ? ມາເຫິງປານໃດ? ມາ 6 ໂມງ ຍ່າງມາເລີຍ. ອໍ ມານຫຍັງແຫຼະ? ໄດ້ເຫັນ. ໃສເຫັນ? ນີ້ ຈັ່ງວ່ານາຍພານຂອງແທ້. ເບິ່ງ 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 ຂໍລູບມືແດ່ໜ້ອຍໜຶ່ງ. ໂອ້ກຸຍ ມັນຕ້ອງແບບຊີ້ແໝ ທີມງານຄົນຫາກິນທຸກຄົນເອີຍ. ພານມອງນີ້ໝານອີ່ຫຼີ ພານມອງນີ້ຍອມຮັບເພິ່ນໄດ໋. ປາດໂທ້ ທຸກຄົນເອີຍ ອີເຫັນ ພານມອງມາແລະ ພານຮຽງໂລດ ບໍ່ສະນັ້ນທຸກຄົນບໍ່ໄດ້ຫິວອາຫານໃດ໋. ມາກັບພານທອງແທ້ນີ້ ຫວາຍ ກິນແຈ່ວໝົດຄືນ. ໂອ້ ມານແຫຼະທຸກຄົນເອີຍ. ໄດ້ເວລົມເວລາແຫຼະທຸກຄົນເອີຍ. ຕອນນີ້ກະ 5 ໂມງ ຊິເຂົ້າ 6 ໂມງແລ້ວນະ. ຊິເອົາໄກ່ໄປຕໍ່ຄືເກົ່າທຸກຄົນ. ໄປລຸ້ນນຳກັນຢູ່ບ່ອນໄກ່ພຸ້ນແຫຼະວ່າມັນຊິເປັນຈັ່ງໃດນະ. ເມືອແລ້ວທຸກຄົນເອີຍ ໄກ່ມັນບໍ່ເຂົ້ານະ ບໍ່ເຫັນໄກ່ ບໍ່ຄືຢູ່ດົງ. ຄັນຕໍ່ແຖວດ່ານນີ້ ຫຼືວ່າຫຼັງດ່ານນີ້ທຸກຄົນ ມັນຈະບໍ່ຢາກມີເລີຍນະ ມັນແຫ້ງ ໃບຕອງມັນແຫ້ງ. ຄັນເຮົາໄປຫາຕໍ່ແຖວຊາຍນ້ຳ ຫຼືວ່າຊາຍດົງຫັ້ນ ອາດຈະມີໄກ່ ບ່າວສັນຍາຄິດວ່າ. ມີແຕ່ຊິກັບໄປກິນໜັງກອບເຫັນນຳພານທອງ ພານມອງ ທຸກຄົນ. ໄກ່ເຂຍແຖວບໍລິເວນເຈາະໆນີ້ແຕກຖີບເລີຍທຸກຄົນເອີຍ. ມີແຕ່ເຮົາແລ້ວໄປຕໍ່ໄກ່. ໂອ້ ແຖວດົງ ຢ່າມັນ ມື້ອື່ນບ່າວສັນຍາຊິຕໍ່ເຈາະໆນີ້ແຫຼະ. ເຂົ້າກະຢ່າ ບໍ່ເຂົ້າກະຢ່ານະ ເມື່ອຍ. ຊິໄປເຮັດກະຕູບພຸ້ນແຫຼະ ຢູ່ຫຼັງອາເລົາພຸ້ນແຫຼະມື້ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວນະ. ມາຮອດຖຽງ ພັດໄດ້ຍິນໄກ່ຂັນທຸກຄົນ ນຳໄກ່ຕໍ່ອີກບາດນີ້. ຊິໄປໃສລອງເບິ່ງນະ ຊິໄປຕໍ່ຄືນຢູ່ຂ້າງໃນປ່າພຸ້ນ. ມັນຂັນຢູ່ທາງນັ້ນນະ ແຕ່ເຮົາຊິຕໍ່ທາງນີ້ ເຮົາຊິຕໍ່ທາງນີ້ທຸກຄົນ. ທາງໄກ່ແມ່ມັນກະທາກພ້ອມນະ. ເບື່ອໂຕເອງແຮງອີ່ຫຼີທຸກຄົນເອີຍ. ໂອ້ຍ ໄກ່ເຂົ້າມາສອງໂຕ ໄດ້ຈັ່ງວ່າຢາກຢູ່ຈໍໄກ່ເອງ. ບາດນີ້ບ່າວສັນຍາຊິຢູ່ເປັນຫຼັກຜູ້ເບິ່ງ ມັນເຫັນຄືເກົ່າທຸກຄົນເອີຍ. ໂອ້ຍ ເມື່ອຍເດ້ນັ້ນນີ້ ບໍ່ມາກະດີ. ໂຕໜຶ່ງແຮງຄັກ ບິນຂຶ້ນແປງໆໆໆຢູ່ກະເທິງຕົ້ນໄມ້ ແນມເຫັນບິນໄປຄືນ. ໂອ້ຍ ທຸກຄົນເອີຍ ເມື່ອຍ ຄິດສະພາບແລ້ວກະໄດ້. ບ່າວສັນຍານີ້ບໍ່ກິນອີກໄດ້ເຫັນເນາະ. ໂອ້ ກິນແລ້ວອີເຫັນນີ້. ໂອ້ ທາງນາຍພານເພິ່ນຂູດໜັງກອບອີເຫັນທຸກຄົນ. ຍາມນີ້ແຊບໄດ໋ ຍາມນີ້ ແຊບບໍ່? ຫອມເນາະ ເຫັນອັນນີ້ເນາະ ເຫັນຫອມຫວຍໆ ແຕ່ມື້ຄືນ ມາໄດ້ນະພານ ມັນບໍ່ໄດ້ມາເອົາ ມີແຕ່ມື້ເຊົ້າຊິມາທີດຽວ. ເຈົ້າຊິໄປທາງໃດ? ຜູ້ແລະ ໄປກົກໄຮ ໄປກົກໄຮຫັ້ນແຫຼະ. ເຈົ້າຊິແລ່ນທາງໃດ? ສາຍເສັ້ນທາງລຸ່ມ ເສັ້ນທາງລຸ່ມ. ມື້ອື່ນບໍ່ ພວກເຈົ້າມາ? ແມ່ນ ເພາະວ່ານົກຫັ້ນເບິ່ງຍາມມື້ເຊົ້າແຫຼະ. ເອີ ຫໍ່ເຂົ້າໄປໂລດແຫຼະ. ອໍ ເຮົາບໍ່ ມື້ອື່ນເຊົ້າພຸ້ນບໍ່ ຈັ່ງຊິໄດ້ມາ ຄັນເວົ້ານັ້ນນະ. ເຮົາບໍ່? ເຮົາກໍແລ້ວແຕ່ພວກເຈົ້າ ເຮົາກໍຫາແລ້ວ. ຖ້າວ່າມື້ອື່ນເຊົ້າຊິມາກໍເອົາອີເຫັນເອົາຫຍັງກໍໄປຍ່າງຢູ່ພຸ້ນກໍໄດ້. ບໍ່ ໜຶ້ງໄວ້ກໍໄດ້ອີເຫັນ ມັນບໍ່ອັນນັ້ນ ຖ້າມັນບໍ່ມັນ ໜຶ້ງໄວ້ແລ້ວກໍໃສ່ຕູ້ເຮົາໄວ້. ປາຊິວ ອ້າວ ໂອ້ ຮູ້ຈັກໄປຊັ້ນກະຢ້ານແຕ່ມື້ຄືນນີ້ ມີແຕ່ປາແມ່ໄຂ່ ມັນຖືກແຕ່ຄືນນີ້ພຸ້ນໃດ໋. ອັນນີ້ໃດ໋. ມາທ່ຽວໜ້າຫາມອງນ້ອຍມາ ຫາໄລ່ແຖວວັງນ້ຳ ວືດ ປາຊິວອ້າວນີ້ ທາງມອງນີ້ກໍໄລ່ເອົາ. ແຕ່ວ່າປາຕ້ອງນີ້ຕິຫຼາຍ. ມື້ນີ້ກໍບຸນ ມີແຕ່ບຸນກັບບຸນ ຂ້ອຍຢາກມາ ນຳເຫຼືອ ມາບອກເລີຍ. ຮະ? ມື້ແລງວະ ພວກອ້າຍພວກອາ ໄດ້ບໍ່ໄດ້ອີເຫັນນີ້ ພັນທອງ ພັນມອງ ໄດ້ໃນນີ້ ໃນດ່ານ ດ່ານນັ້ນນີ້ ຂ້ອຍນັ່ງ ເຈົ້ານັ່ງເຊົາເມື່ອຍ. ໝໍຊິເຂົ້າດົງ ຄົນມັນ ດົງທາງລຸ່ມພຸ້ນບໍ່? ເອີ ດົງທາງເຂົ້າພະ ເຮົາຊິເຂົ້າມາດົງໂຕນີ້. ເຫັນບໍ່ ເຂົາວ່າຄົນມັນມາແຕ່ກີ້ກໍພໍເຮັດ ເຈົ້ານັ່ງເຊົາເມື່ອຍ. ໄດ້ຍິນສຽງເພິ່ນຍ່າງ. ແມ່ນ ມັນໂຄມໄມ້ ຄິດວ່າຫຼັງນ້ຳໃຫຍ່ ເຄາະ ລະວ່າ ເຈົ້າປິດໄຟ. ໂອ້ຍ ຂ້ອຍປິດໄຟ ປິດໄຟນຳ ຂ້ອຍກໍເລີຍຟັງເບິ່ງ. ເພິ່ນມາເຈາະໆບໍ່ວັນນີ້? ບໍ່ໄດ້ເຈາະແລ້ວ ຂ້ອຍເຂົ້າໄປຫາ ຍ່ຽງຫາບໍ່ເຫັນ ເຂົາໜຶ່ງໝາກ ເບິ່ງທີໜຶ່ງຄືຕາ ບໍ່ແມ່ນ ຍ່ຽງໃນຫຼຸມກໍບໍ່ເຫັນ ໄປຍ່ຽງຂຶ້ນຕົ້ນໄມ້ເມົາ ມຶງ ລະວ່າ ກູແຮ່ງຢາກໃຫ້ມຶງຂຶ້ນແຕ່ເຫິງວ່າ. ໂອ້ຍ ຊ່ຳໜຶ່ງມັນບໍ່ໄດ້ຂຶ້ນໄດ໋ຍາມນີ້. ແມ່ນ. ມີແຕ່ມັນແລ່ນຕາມດິນກັບ ມາກະມາຈັບຫຳ ເຂົາຈັ່ງຊິມີແຮງຫັ້ນນະ. ປິດໃຫ້ແດ່ເດີຈ້າ. ໂອ້ຍ ທ້ອງເຂົາຮ້ອງໂອໂອ. ມາຢູ່. ລ້າງເຮົາກໍເກືອບປີ້ງໄປກິນຢູ່ຫຼັງພູພຸ້ນນະ. ໂອ້ ບໍ່ປີ້ງໄດ໋. ລາມ ລາມ. ປາໄວ້ແນວໃດ ເກືອໄວ້ບໍ່? ບໍ່ແລະ ຂຶ້ນຮອດກະລາມໂລດແຫຼະ. ຊິເອົາໄວ້ເຮັດຫຍັງ? ມັນບໍ່ເນົ່າຕິ ແຕ່ນີ້ຫາຂຶ້ນ. ເຮົາຊິໄປເຮັດວຽກເຮົາອີກຢູ່. ເອີ ລາມປະໃນກະບັງເດ້ ນາຍພານ. ພານມອງ ວັນທີ 6 ກັບບໍ່? ເອີ. ອໍ ຄືກັບໄວແທ້ນາຍພານ. ໂອ້ໂຫ ບຸນວັນທີ 7. ບຸນບ້ານໃດອີກແຫຼະ? ນາງລາວ ບ້ານພໍ່ ນາງລາວ. ຈີກປາກ່ອນ. ໂອ້ຍ ຫິວເຂົ້າ. ໂອ້ຍ ຢາກໜຽວເນາະ. ກ່ອນຈັກສາມໂຕ. ຊ່ຳຈອນພອນ ແຕ່ວ່າມັນຍາວກວ່າຈອນພອນ. ໝົດໃຫຍ່ແລ້ວບໍ່ນາຍພານອັນນີ້ຫະ? ແມ່ນ ມັນ ຍາມນີ້ອາຫານມັນຍາກ ມັນກະຈ່ອຍ. ຄັນຍາມໜ້ານີ້ໃຫຍ່ກວ່ານີ້. ເບິດໃຫຍ່ແລ້ວນີ້. ເຫັນອີ່ຫຍັງໃຫຍ່ກວ່າໝູ່? ຫາງການແມ່ນບໍ່? ເຫັນຫາງຂອດ ຫາງຂໍ. ເຫັນຫາງ ເຫັນຫາງໃຫຍ່ກວ່າໝູ່ບໍ່? ແມ່ນ. ເຫັນແຜງ. ເຫັນແຜງຍັງບໍ່ໃຫຍ່ເທົ່າເຫັນຫາງຂໍ. ເຫັນແຜງມັນສ່ຳໝູພຸ້ນໃດ໋. ເອີ ເຫັນແຜງມັນສ່ຳໝູນ້ອຍ. ໂອ້ ມັນຊິເປັນຫຍັງນີ້? ຈັກໂມງແລ້ວນີ້? ມັນຊິບໍ່ 10 ໂມງແລ້ວບໍ່? ປາດໂທ້ ໄວອີ່ຫຼີ. ກໍແລ້ວ ມັນໄໝ້ຫຳຄິວເລີຍ. ໄໝ້ຫຳຄິວບໍ່? ໃສ່ສີເຂັ້ມ ໆ. ມັນຊິເຂັ້ມບໍ່ ສ່ຳນັ້ນ ທ່ານມອງ? ອັນນີ້ເກືອສອງຖົງ ເນາະ ໃສ່ເບິດສອງຖົງນີ້ຢູ່ ພໍດີເປັນໂລກໄຕ. ນີ້ທຸກຄົນ ເຜົາແລ້ວເປັນທີ່ຮຽບຮ້ອຍເນາະ. ປາດ ຄັກອີ່ຫຼີທຸກຄົນເອີຍ. ເອົາລົງ. ໂອ້ ຊິເປັນຕາກິນຢູ່ບໍ່ອັນນີ້ນາຍພານ? ໂອ້ໂຫຍ ຮັກດີເດ້ທຸກຄົນ ເພິ່ນມານີ້ເປັນຫຍັງຈັ່ງວ່າດີ ໄດ້ກິນໄດ້ເຫັນນຳເພິ່ນ. ສັນມາກັບພັນ ໂອ້ຍ ມັນພຸກ ມັນພຸກບໍ່? ມາກັບພັນທອງນີ້ກິນລາບ ກິນລາບໝາກພິກ ກິນລາບໝາກພິກ ກິນຢູ່ທຸກມື້. ຂອງກິນມີບໍ່ເຮັດກິນບໍ່? ໂອ້ ໄດ້ໄກ່ກໍບໍ່ຫານກິນ ຢ້ານຫຍັງ? ເອີ ໃຜກໍຢ້ານບໍ່ໄດ້ໄປນຳກັນ ກໍເລີຍວ່າ ເອົ້າ ບໍ່ກິນ ພັນທອງກໍບໍ່ກິນ ເລີຍວ່າຊິເອົາເມືອລ້ຽງຊະເນາະ ຊິເອົາເມືອລ້ຽງ. ສົງໄສຮອດແຕ່ແມ່ອີ່ພົນ ເບິ່ງຄັກແລ້ວ. ໜັງກອບອີ່ເຫັນທຸກຄົນ. ໂອ້ຍ ບໍ່ໄດ້ກິນເຫິງນະທຸກຄົນ. ເວົ້າງ່າຍໆ ແຕ່ບ່າວສັນຍາຂຶ້ນມາບໍ່ໄດ້ກິນໜັງກອບອີ່ເຫັນຈັກເທື່ອເລີຍນະ. ກະຫາມື້ນີ້ແຫຼະເປັນມື້ແລກທີ່ພັນມອງພາກິນທຸກຄົນ. ຄັນມາກັບພັນຮຽງນີ້ກິນແຕ່ໜັງກອບ ມາກັບພັນທອງນີ້ກິນໜັງກອບອີ່ເຫັນ. ຄັກແລ້ວບາດນີ້ ບ່າວສັນຍາກໍບໍ່ເຄີຍໄດ້ທັບທຸກຄົນເລີຍ. ຄັກ ຄັກອີ່ຫຼີທຸກຄົນເອີຍ. ເບິ່ງ ຊິໄປເອົາບີມມາໃສ່ກ່ອນນະ. ນຳຄົມອຳລຳເລີຍ. ໃຊ້ຜັກເຈົ້າອະ. ຢາກກິນໜັງກອບ ຂ້ອຍຊິກິນຕົວນີ້. ໂອ້ ປີ້ງເອົາໝົດເລີຍບໍ່ໃນພານອັນນີ້ຮະ? ຕົວໃດຕ້ອງໄປປີ້ງບາງຢ່າງນີ້ເດ້ ເອົາພັນໄປປີ້ງ. ອຸ້ຍ ຕັບອີເຫັນທຸກຄົນ ຊິຕະກ້ອຍໜ້ອຍ ສົດກິນແມ່ນແລ້ວ. ໂອ້ໂທ້ ມາທຸກຄົນ ກິນໜັງກອບມັນແລ້ວກໍກິນຕັບມັນອີກນີ້. ອັນນີ້ໜັງກອບມັນ ປີ້ງບໍ່ເປັນ ປີ້ງເນາະ. ຂາມັນບໍ່ຕັດອອກບໍ່ ຕີນມັນ ຕັດອອກເນາະ. ຄັກທຸກຄົນເອີຍ ມາ FC ມາກິນນຳກັນນະ. ເອົາອີກບໍ່? ເຜັດໆ ຂົມໆ ຕັບຫັ້ນບໍ່? ເຈົ້າເອົາ ຂ້ອຍກໍເອົາ. ຍັງ ຊຸບນີ້ເດ້ ບໍ່ເອົາບໍ່? ອົບບໍ່ວະ? ອົບຄັກຄືກັນນັ້ນແຫຼະ ອົບກໍຄັກຄືກັນນະ. ມີບໍ່ຂາ? ຄັກຢູ່ບໍ່ນາຍພານ? ອໍ ມັນກິນເຂົ້າກໍບໍ່ແຊບເນາະ ເວົ້າອີ່ຫຼີ. ບວກກັບອາກາດຮ້ອນແດ່ ກິນກໍແຈບໆ ຈັບ ໆ. ແມ່ນແຫຼະ ບັດຂຶ້ນຢູ່ເທິງນັ້ນຈັກຊິເຮັດຈັ່ງໃດ ແຮ່ງຕາຍໂລດ. ເຂົາບໍ່ກຸ້ຍນ້ຳຂຶ້ນຫຼາຍ ໆ. ແມ່ນແຫຼະ ມີຢູ່ໂບກໜຶ່ງເດ້. ຢູ່ໃສ? ເລາະຕາມຮ່ອງໂຕນັ້ນ. ບໍ່ມີ. ເລາະຫາແລ້ວບໍ່? ໃນໝາກຫີນຫັ້ນໃດ. ຄວັດແລ້ວກັບພັນຮຽງ ມັນບໍ່ອອກ. ຫີນໂຕໃດ? ຫີນບ່ອນເຂົາພັນຮຽງນອນ. ພໍດີເຕັມຖ້ວຍທຸກຄົນ. ຊີ້ນນີ້ເຫັນ ມັນຢາກແດງເນາະ ຊີ້ນມັນເນາະ. ເອົ້າ ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້າ. ແຕ່ວ່າຈັກໂມງແລ້ວເດນີ້ ພັນທອງ? 12 ໂມງເນາະ. 12 ໂມງ. ກິນເຂົ້າເຊົ້າ. ພັນນ້ອງບໍ່ຄົວຖ້າອີເຫັນ. ຄົວຖ້າ ຢາກຈ່ອຍເນາະ ອີເຫັນນີ້ເນາະ. ຂອງກິນມັນຫາຍາກ. ຕົ້ມມັນຊິບົກແລ້ວບໍ່? ຕົ້ມຫຍັງ? ຕົ້ມໄຂ່ມັນ. ຊີ້ນມັນຢາກແດງທຸກຄົນ ຊີ້ນເຫັນນີ້. ໂຕແສບ. ປາຊິວອ່າວ ນີ້ໃຊ້ກຸ້ງ ຈະຫາໄປຍ່າມມັນດູ. ກິນແລ້ວເດ້. ຫຶ? ກິນເບິດແລ້ວເດ້. ໄດ້ຈັກໂຕ? ໂອ້ຍ ເອົາມາເບິ່ງ ຫຼາຍແລ້ວ ຖ້ວຍ ບໍ່ ຖ້ວຍໂຕນະ ບໍ່ໄດ້ປຸງໄດ້ນີ້ ບໍ່ຍາກ ເຮັດແບບອັນນັ້ນ ກົດບໍ່ນ້ຳ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ເດີນທາງຕໍ່ນະ ພຸ້ນແຫຼະ ຂຶ້ນພູອາເລົາທຸກຄົນ ຂຶ້ນໄປຫາເຮັດທີ່ພັກໃໝ່ ກໍວ່າແມ່ນກັບພານທອງ ພານມອງກັບພານໃໝ່ ເພິ່ນຊິໄປຕົ້ນໝາກໄຮທຸກຄົນ ໄປຫາຍິງອັນນົກກິນໝາກໄຮນະ ເພິ່ນວ່າ. ໄປທຸກຄົນ ບາດນີ້ຊິເລີ່ມເດີນທາງຂຶ້ນແລ້ວນະ. ໄປທຸກຄົນ ບາດນີ້ເດີນທາງຕໍ່. ໄປ ນາຍພານ ພ້ອມກຽມແລ້ວລະບໍ່? ຕັກນ້ຳກິນທຸກຄົນ ຕັກເອົາຂຶ້ນຢູ່ເທິງພູເຂົາ ມັນບໍ່ໄດ້ມີນະທຸກຄົນ. ໂອ້ຍ ເມື່ອຍແລ້ວທຸກຄົນເອີຍ ບາດນີ້ ທາງນາຍພານກໍເມື່ອຍແລ້ວບໍ່ ນາຍພານຫັ້ນນະຮະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະ ບ່າວສັນຍາກໍຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.